ມື້ນີ້, ຫົວຂໍ້ພະຄຳຂອງພະເຈົ້າທີ່ຂ້າພະເຈົ້າຈະແບ່ງປັນນຳກັນກັບພວກທ່ານແມ່ນ ຜູ້ໃດກໍຕາມທີ່ຍົກຕົວເອງສູງ ຈະຖືກເຮັດໃຫ້ຕ່ຳຕ້ອຍ. ດ້ວຍບົດຮຽນນີ້, ຂໍໃຫ້ພວກເຮົາມາໃຊ້ເວລາເພື່ອຄິດນຳກັນອີກຄັ້ງໜຶ່ງ ກ່ຽວກັບເຫດຜົນທີ່ວ່າ ເປັນຫຍັງພະເຈົ້າຊົງໃຫ້ຄຳສັ່ງສອນນີ້ແກ່ພວກເຮົາທຸກຄົນໃນສະໄໝນີ້. ພວກເຮົາມັກມີຈິດໃຈທະນົງຕົວຢູ່ເລື້ອຍໆ ແທນທີ່ຈະຖ່ອມຕົວ. ພວກເຮົາຕ້ອງສາມາດກາຍເປັນຜູ້ດຳເນີນຊີວິດຢ່າງຖ່ອມຕົວ ແລະ ຮັບໃຊ້ຄົນອື່ນ ຕາມຄຳສັ່ງສອນທີ່ພະເຈົ້າຊົງປະທານໃຫ້ແກ່ພວກເຮົາ. ມີເລື່ອງຕະຫຼົກເລື່ອງໜຶ່ງໃນນິທານອີສົບ. ໄດ້ມີລາທີ່ຂີ້ຢ້ານໂຕໜຶ່ງ. ເມື່ອມັນຂີ້ຢ້ານ, ສັດອື່ນໆທີ່ເປັນໝູ່ຂອງມັນໄດ້ຫົວຂວັນຢູ່ເລື້ອຍໆ. ມັນຖືກເຍາະເຍີ້ຍຢູ່ສະເໝີ, ໂດຍຮ້ອງມັນວ່າ ລາຂີ້ຢ້ານ. ມື້ໜຶ່ງ, ມັນໄດ້ຍ່າງຜ່ານບ້ານຂອງນາຍພານ ແລະ ໃນທີ່ນັ້ນ ມັນໄດ້ເຫັນໜັງຂອງສິງໂຕທີ່ນາຍພານໄດ້ຕາກໄວ້ຂ້າງນອກເພື່ອໃຫ້ແຫ້ງ. ດັ່ງນັ້ນ, ລາໄດ້ຄິດວ່າ ຖ້າຂ້ອຍໃສ່ໜັງນັ້ນ, ຂ້ອຍກໍຈະກາຍເປັນຜູ້ທີ່ມີຄວາມກ້າຫານຂຶ້ນ. ສັດອື່ນໆໄດ້ຫົວຂວັນຂ້ອຍຢູ່ເລື້ອຍໆ ຍ້ອນຂ້ອຍຂີ້ຢ້ານ. ແຕ່ຖ້າຂ້ອຍໃສ່ໜັງນັ້ນ, ສິ່ງຕ່າງໆກໍຈະແຕກຕ່າງ. ເມື່ອຄິດເຊັ່ນນັ້ນ, ມັນໄດ້ໃສ່ໜັງຂອງສິງໂຕທີ່ຕາກແດດຢູ່ນອກໃຫ້ແຫ້ງນັ້ນ. ເມື່ອໃສ່ເຂົ້າໄປ, ມັນໄດ້ຍ່າງຫຼິ້ນທົ່ວປ່າ, ແລ້ວສັດທັງໝົດທີ່ເຄີຍຫົວຂວັນມັນ ແລະ ເອີ້ນມັນວ່າລາຂີ້ຢ້ານ ກໍໄດ້ແລ່ນປົບໜີໄປ ແລະ ຢ້ານຕາຍ ເມື່ອພວກມັນໄດ້ເຫັນລາ. ເຮັດສະນັ້ນ, ລາໄດ້ຮູ້ສຶກພູມໃຈຫຼາຍ. ມັນໄດ້ຄິດວ່າ ດຽວນີ້ສັດທຸກໂຕແມ່ນຢ້ານຂ້ອຍ. ມັນໄດ້ມີຈິດໃຈທີ່ອວດຕົວຫຼາຍ. ດຽວນີ້ໄດ້ມີສັດທີ່ລາບໍ່ມັກ, ມັນແມ່ນໝາຈິ້ງຈອກ. ມັນບໍ່ມັກໝາຈິ້ງຈອກແທ້ໆ, ເພາະໝາຈິ້ງຈອກຈະເວົ້າເຖິງຄວາມຂີ້ຢ້ານຂອງມັນຢູ່ເລື້ອຍໆ ແລະ ແຜ່ຂ່າວລືກ່ຽວກັບມັນແກ່ສັດອື່ນໆ. ມື້ນັ້ນມັນໄດ້ຂ້າມມາຫາໝາຈິ້ງຈອກ. ມັນຕື່ນເຕັ້ນທີ່ໄດ້ເຫັນໝາຈິ້ງຈອກ, ໂດຍຄິດວ່າ ໝາຈິ້ງຈອກຈະຄິດແນວໃດເມື່ອໄດ້ເຫັນຂ້ອຍ? ມັນໄດ້ຢືນຢູ່ຖະໜົນ ແລະ ເລີ່ມເບິ່ງໝາຈິ້ງຈອກ. ດຽວນີ້ໝາຈິ້ງຈອກໄດ້ເລີ່ມສັ່ນດ້ວຍຄວາມຢ້ານ, ຍ້ອນມັນໄດ້ພົບກັບສິງໂຕ. ມັນບໍ່ສາມາດແມ່ນແຕ່ຈະແລ່ນໜີໄດ້ ເມື່ອປະເຊີນໜ້າກັບສິງຢູ່ກາງຖະໜົນ. ເມື່ອເຫັນໝາຈິ້ງຈອກຢ້ານ, ລາໄດ້ຮູ້ສຶກພູມໃຈຫຼາຍຂຶ້ນ. ເພື່ອຈະເຮັດໃຫ້ໝາຈິ້ງຈອກເປັນຕົວຕະຫຼົກ, ລາໄດ້ຮ້ອງຄຳລາມອອກມາ ດັ່ງສິງໂຕໄດ້ເຮັດ ເມື່ອມັນແຜດສຽງອອກມາ. ຮີໆໆໆ ບໍ່ແມ່ນສຽງດັ່ງສິງໂຕເລີຍ. ໃນເວລານັ້ນ, ໝາຈິ້ງຈອກໄດ້ຮູ້ວ່າ ແທ້ຈິງນັ້ນແມ່ນໂຕລາໃນໜັງຂອງສິງໂຕ. ມັນໄດ້ຜ່ອນຄວາມຢ້ານລົງ ແລະ ໄດ້ເລີ່ມຫົວຂວັນລາ. ເມື່ອທາດແທ້ຂອງລາໄດ້ຖືກເປີດເຜີຍ, ຂ່າວລືໄດ້ແຜ່ອອກໄປທົ່ວປ່າ ແລະ ສັດຕ່າງໆໄດ້ເລີ່ມເອີ້ນມັນວ່າ ລາຂີ້ຢ້ານ, ລາຂີ້ຕົວະ. ເມື່ອທົນທຸກກັບຄວາມອັບອາຍ, ມັນໄດ້ຕົກຢູ່ໃນສະຖານະການທີ່ບໍ່ດີກວ່າແຕ່ກ່ອນ. ແມ່ນວ່າໃນເລື່ອງນີ້ຈາກນິທານອີສົບທີ່ເດັກນ້ອຍໄດ້ອ່ານ, ພວກເຮົາສາມາດພົບເລື່ອງທີ່ສຳຄັນຫຼາຍເລື່ອງ. ຈະເກີດຫຍັງຂຶ້ນຖ້າລາຢູ່ງຽບໆ? ໝາຈິ້ງຈອກຈະຄິດວ່າມັນແມ່ນໂຕສິງ ແລະ ຈະຮູ້ສຶກຢ້ານ. ເມື່ອມັນພະຍາຍາມແຜດສຽງອອກມາ, ມັນໄດ້ຮ້ອງສຽງຂອງລາແທນທີ່ຈະເປັນສຽງສິງໂຕ, ເຊິ່ງເປີດເຜີຍຕົວຕົນຂອງມັນຢ່າງບໍ່ຮູ້ຕົວ. ມື້ນີ້ພວກເຮົາແມ່ນຢູ່ໃນເວລາແຫ່ງຄຳທຳນວາຍ, ເຊິ່ງພວກເຮົາຄວນເອົາຄວາມອວດຕົວທັງໝົດອອກໄປ. ພະເຈົ້າຊົງບອກພວກເຮົາໃຫ້ເອົາຄວາມອວດຕົວອອກໄປ ແລະ ຢູ່ໃນຖານະທີ່ພວກເຮົາຮັບໃຊ້ຄົນອື່ນໄດ້ ເມື່ອອານາຈັກສະຫວັນໃກ້ເຂົ້າມາ. ສະນັ້ນ, ໃນເລື່ອງນີ້, ພະອົງຊົງຍົກແບບຢ່າງໃນການອະທິຖານຂອງຄົນເກັບພາສີ ແລະ ພວກຟາຣິຊາຍ. ຂໍໃຫ້ພວກເຮົາເບິ່ງນຳກັນໃນລູກາບົດທີ 18. ພິຈາລະນາພະຄຳໃນລູກາບົດທີ 18 ຂໍ້ທີ 9. ສຳລັບບຸກຄົນທີ່ໝັ້ນໃຈໃນຕົວເອງວ່າເປັນຄົນຊອບທຳ ແລະ ໝິ່ນປະໝາດຄົນອື່ນນັ້ນ, ພະເຢຊູໄດ້ກ່າວຄຳອຸປະມານີ້ສູ່ພວກເຂົາຟັງເຊັ່ນກັນວ່າ, ມີຊາຍສອງຄົນທີ່ຂຶ້ນໄປຍັງພະວິຫານເພື່ອອ້ອນວອນ. ຜູ້ໜຶ່ງເປັນຄົນຟາຣິຊາຍ, ສ່ວນອີກຜູ້ໜຶ່ງເປັນຄົນເກັບພາສີ. ຄົນຟາຣິຊາຍຢືນຢູ່ຫ່າງໆ ແລະ ອ້ອນວອນດັ່ງນີ້, ຂ້າແດ່ພະເຈົ້າ, ຂ້າພະອົງຂອບຄຸນພະອົງ ທີ່ຂ້າພະອົງບໍ່ເປັນດັ່ງຄົນອື່ນໆ ທີ່ເປັນຄົນໂລບ, ຄົນບໍ່ສັດຊື່ ຫຼື ຄົນຫຼິ້ນຊູ້ສູ່ຜົວເມຍຜູ້ອື່ນ. ຂ້າພະອົງຂອບພະຄຸນທີ່ບໍ່ເປັນດັ່ງຄົນເກັບພາສີຜູ້ນັ້ນ. ໃນອາທິດໜຶ່ງ ຂ້າພະອົງຖືສິນອົດເຂົ້າສອງມື້ ແລະ ຂ້າພະອົງໄດ້ຖວາຍໜຶ່ງສ່ວນສິບແກ່ພະອົງ ຈາກສິ່ງຂອງທັງໝົດທີ່ຂ້າພະອົງໄດ້ມາ. ສ່ວນຄົນເກັບພາສີນັ້ນຢືນຢູ່ຫ່າງໄກ ແລະ ບໍ່ກ້າແມ່ນແຕ່ເງີຍໜ້າຂຶ້ນສູ່ທ້ອງຟ້າ, ແຕ່ລາວຕີເອິກຂອງຕົນ ແລະ ກ່າວວ່າ, ຂ້າແດ່ພະເຈົ້າ, ໂຜດເມດຕາຂ້າພະອົງຜູ້ເປັນຄົນບາບແດ່ທ່ອນ. ພະເຢຊູຕອບວ່າ, ເຮົາບອກພວກທ່ານທັງຫຼາຍວ່າ, ແມ່ນຄົນເກັບພາສີຜູ້ນີ້ ແລະ ບໍ່ແມ່ນຄົນຟາຣິຊາຍ ທີ່ຖືກຕ້ອງກັບພະເຈົ້າ ເມື່ອກັບລົງໄປຍັງເຮືອນຂອງຕົນ. ດ້ວຍວ່າທຸກຄົນທີ່ທຳຕົວເປັນໃຫຍ່ຈະເປັນແນວໃດ? ຈະຖືກລົດໃຫ້ນ້ອຍ, ແຕ່ທຸກຄົນທີ່ຖ່ອມຕົວລົງຈະຖືກຍົກຂຶ້ນ. ດຽວນີ້ພວກເຮົາກຳລັງປະກາດໃຫ້ແກ່ 7,000 ລ້ານຄົນ ໂດຍຕິດຕາມພະປະສົງຂອງພະບິດາ ແລະ ພະມານດາແຫ່ງສະຫວັນ. ຕາມປົກກະຕິແລ້ວ, ບັນດາຜູ້ຄົນທັງຫຼາຍມັກຈະຍົກຕົວເອງສູງ. ການຖ່ອມຕົວບໍ່ສາມາດມີໄດ້ ຖ້າປາສະຈາກຄວາມສຳນຶກ, ຖືກຕ້ອງບໍ່? ເມື່ອພວກເຮົາບໍ່ຖ່ອມຕົວພວກເຮົາເອງ, ການຜິດຖຽງກັນກໍຈະເພີ່ມຂຶ້ນໃນທ່າມກາງພວກເຮົາ. ເມື່ອພວກເຮົາບໍ່ຖ່ອມຕົວເອງ, ວຽກງານຂ່າວປະເສີດຈະບໍ່ດຳເນີນໄປໄດ້ດີ. ໂດຍການຖ່ອມຕົວເອງ, ພວກເຮົາສາມາດເປັນຈິດໜຶ່ງໃຈດຽວ ແລະ ຮັບອວຍພະພອນຈາກພະເຈົ້າໄດ້. ຕາມຄຳສັ່ງສອນຂອງພະເຈົ້າ, ສິ່ງໃດຈະເກີດຂຶ້ນກັບຜູ້ທີ່ຍົກຕົວເອງສູງ? ພວກເຂົາຈະຖືກເຮັດໃຫ້ຕ່ຳລົງ. ບໍ່ວ່າໃຜກໍຕາມທີ່ຖ່ອມຕົວ ຈະຖືກຍົກສູງຂຶ້ນ. ພະຄຳເຫຼົ່ານີ້ຈະສຳເລັດໃນຄຳໝັ້ນສັນຍາໃໝ່. ນັ້ນເປັນເພາະວ່າພະເຈົ້າຊົງໃຫ້ຄຳສັ່ງສອນເຫຼົ່ານີ້ແກ່ພວກເຮົາ. ໃນເລື່ອງຈາກນິທານອີສົບ, ຈະບໍ່ເປັນຫຍັງຖ້າໂຕລາຢູ່ຢ່າງງຽບໆ ເມື່ອມັນໃສ່ຊຸດໜັງຂອງສິງໂຕ. ເຖິງຢ່າງໃດກໍຕາມ, ມັນຢາກຂົ່ມຂູ່ ແລະ ຢາກເຮັດໃຫ້ໝາຈິ້ງຈອກຢ້ານດ້ວຍການແຜດສຽງດັງ ແລະ ທ່າແທ້ຂອງມັນໄດ້ຖືກເປີດເຜີຍຍ້ອນສຽງຂອງມັນເອງ. ຄວາມໂລບຂອງມັນທີ່ຢາກຈະຖືກຍົກສູງຂຶ້ນກວ່າເກົ່າໄດ້ຈົບລົງ, ໄດ້ເປັນສາເຫດເຮັດໃຫ້ມັນເອງຖືກປະຕິບັດຕົກຕ່ຳກວ່າເກົ່າ ແລະ ບໍ່ສຳຄັນຫຼາຍກວ່າເກົ່າ. ດັ່ງເຊັ່ນນັ້ນ, ຖ້າພວກເຮົາຍົກຕົວເອງສູງ, ພວກເຮົາຈະຖືກເຮັດໃຫ້ຕ່ຳຕ້ອຍ, ແລະ ຖ້າພວກເຮົາຖ່ອມຕົວເອງ, ພວກເຮົາຈະຖືກຍົກສູງຂຶ້ນ. ນີ້ແມ່ນຫຼັກເກນຂອງພະເຈົ້າ. ຖ້າພວກເຮົາຮັບຮູ້ວ່າພວກເຮົາເປັນທູດສະຫວັນທີ່ໄດ້ກະທຳຄວາມຜິດ, ຄືຜູ້ທີ່ໄດ້ເຮັດບາບໃນສະຫວັນ ແລະ ຖືກຖິ້ມລົງມາທີ່ແຜ່ນດິນໂລກນີ້, ແລ້ວຄົນບາບຄົນໃດຈະຍົກຕົວເອງສູງຢູ່ເໜືອກວ່າພະເຈົ້າໄດ້ບໍ່? ເຖິງຢ່າງໃດກໍຕາມ, ພວກເຮົາພະຍາຍາມຍົກຕົວເອງສູງ ແລະ ຢາກຖືກຮັບໃຊ້ ແລະ ພະຍາຍາມທີ່ຈະສະແດງສິດອຳນາດ. ນີ້ໄດ້ເກີດຂຶ້ນກໍເພາະວ່າພວກເຮົາບໍ່ໄດ້ຄິດອອກວ່າຕົນເປັນຄົນບາບ. ມື້ໜຶ່ງ, ຂ້າພະເຈົ້າໄດ້ອ່ານບົດຄວາມໜຶ່ງທີ່ຂຽນໂດຍນັກຂ່າວທີ່ມາສຳພາດຄຣິສຕະຈັກຂອງພວກເຮົາຄັ້ງໜຶ່ງ. ຫົວຂໍ້ຂອງບົດຄວາມແມ່ນ ອຳນາດ ແລະ ການເປັນຜູ້ທີ່ມີອຳນາດ. ພວກທ່ານ, ແມ່ນຫຍັງຄືຄວາມແຕກຕ່າງລະຫວ່າງສອງປະໂຫຍກນີ້? ອຳນາດແມ່ນສິດອຳນາດຢ່າງແທ້ຈິງທີ່ບຸກຄົນໜຶ່ງມີ. ເຖິງຢ່າງໃດກໍຕາມ, ການເປັນຜູ້ທີ່ມີອຳນາດແມ່ນການພະຍາຍາມທີ່ຈະຮັບການຮັບໃຊ້ ຫຼື ວາງກົດລະບຽບກັບຜູ້ອື່ນ, ເຖິງແມ່ນວ່າພວກເຂົາບໍ່ມີອຳນາດ. ຖ້າຄົນໜຶ່ງກົດຂີ່ຄົນອື່ນໂດຍເວົ້າວ່າ, ຂ້ອຍແມ່ນເໜືອກວ່າເຈົ້າຫຼາຍ, ດັ່ງນັ້ນເຈົ້າຕ້ອງຕິດຕາມຂ້ອຍ, ໄດ້ສ້າງສະພາບແວດລ້ອມ ແລະ ບັນຍາກາດທີ່ເຮັດໃຫ້ຄົນອື່ນຮູ້ສຶກອຶດອັດໃຈ. ນັ້ນແມ່ນການເປັນຜູ້ທີ່ມີອຳນາດ. ຄົນທັງຫຼາຍຮູ້ຈັກອຳນາດ, ແຕ່ວ່າບໍ່ມີໃຜທີ່ຢາກຈະຍອມຮັບບັນດາຜູ້ທີ່ມີອຳນາດ. ໂດຍທົ່ວໄປແລ້ວ, ບັນດາຜູ້ຄົນທັງຫຼາຍບໍ່ມັກຜູ້ທີ່ມີອຳນາດ. ນີ້ແມ່ນຄວາມອວດຕົວ. ນີ້ແມ່ນມາຈາກຈິດໃຈທີ່ທະນົງຕົວ. ເຫດສະນັ້ນ, ຖ້າພວກເຮົາຢາກສຳເລັດພາລະກິດການຊ່ວຍ 7,000 ລ້ານຄົນ ແລະ ຢາກໃຫ້ຄຳໝັ້ນສັນຍາໃໝ່ຖືກປະກາດໄປສູ່ມະນຸດຊາດທັງໝົດ, ພວກເຮົາຄວນຖ່ອມຕົວ ແລະ ຮັບໃຊ້ຄົນອື່ນ. ຖ້າພວກເຮົາມີທ່າທີທີ່ຖ່ອມຕົວ, ຂ່າວປະເສີດຂອງພວກເຮົາຈະຖືກປະກາດອອກໄປໃນສາມາເລຍ ແລະ ຈົນເຖິງທີ່ສຸດປາຍແຜ່ນດິນໂລກໂດຍໄວໄດ້. ວຽກງານນີ້ຈະສຳເລັດໂດຍຜ່ານຄຳສັ່ງສອນຂອງພະເຈົ້າ. ພວກທ່ານອາດຈະຮູ້ດີຈາກການປະກາດ. ຖ້າພວກທ່ານປະກາດຂ່າວປະເສີດດ້ວຍທ່າທີຂອງຜູ້ທີ່ມີອຳນາດ, ບໍ່ມີໃຜຈະຢາກຟັງພວກທ່ານ. ແຕ່ຖ້າພວກເຮົາຖ່ອມຕົວເອງ ແລະ ມີທ່າທີທີ່ແມ່ນແຕ່ບໍ່ກ້າເບິ່ງພະເຈົ້າ, ໂດຍກ່າວດ້ວຍໃຈສຳນຶກຜິດວ່າ, ພະຜູ້ເປັນເຈົ້າ, ຂ້າພະອົງເປັນຄົນບາບ, ຂ້າພະອົງເປັນວິນຍານແຫ່ງຄວາມບາບທີ່ໄດ້ເຮັດບາບໃນສະຫວັນ ແລະ ຖືກຖິ້ມລົງມາທີ່ແຜ່ນດິນໂລກນີ້. ດັ່ງນັ້ນ, ຂ້າພະອົງຈະຖືກຍົກສູງ ແລະ ຖືກຮັບໃຊ້ ແລະ ຮັບສຽງຕົບມື ແລະ ຄຳຊົມເຊີຍຈາກຄົນທັງຫຼາຍໄດ້ຢ່າງໃດ? ຂ້າພະອົງໄດ້ມີສ່ວນກັບການບາບອັນຮ້າຍແຮງໃນສະຫວັນ. ແລະ ຖ້າພວກເຮົາເບິ່ງພະເຈົ້າດ້ວຍຄວາມສຳນຶກຜິດ ແລະ ຄວາມເຊື່ອຢູ່ເລື້ອຍໆ ແລະ ຕິດຕາມພະປະສົງຂອງພະເຈົ້າດ້ວຍຄວາມຊົມຊື່ນຍິນດີ, ແລ້ວຈິດວິນຍານທັງຫຼາຍຈະຢູ່ອ້ອມຮອບພວກເຮົາ. ພວກທ່ານຮູ້ຈັກແມ່ເຫຼັກແມ່ນບໍ່? ແມ່ເຫຼັກມີພະລັງງານທີ່ຈະດຶງສິ່ງຕ່າງໆມາຫາໄດ້. ເຖິງແມ່ນວ່າມັນບໍ່ຈັບເອົາສິ່ງຕ່າງໆ ແລະ ດຶງເຂົ້າມາ, ມັນກໍມີພະລັງທີ່ຈະດຶງສິ່ງຕ່າງໆເຂົ້າມາເອງ. ພະຄຳຂອງພະເຈົ້າຂອງພວກເຮົາມີພະລັງທີ່ຈະດຶງຜູ້ທີ່ຢາກດຳລົງຊີວິດຕາມພະປະສົງຂອງພະເຈົ້າເຂົ້າມາ. ເຖິງຢ່າງໃດກໍຕາມ, ຖ້າແມ່ເຫຼັກເສຍພະລັງຂອງການເປັນແມ່ເຫຼັກ, ເວົ້າອີກຢ່າງໜຶ່ງ, ຖ້າພວກເຮົາເສຍພະລັງແຫ່ງພະວິນຍານບໍລິສຸດ, ຕໍ່ມາຈະບໍ່ສາມາດດຶງເອົາຄົນທັງຫຼາຍໄດ້, ເຖິງແມ່ນວ່າພວກເຂົາຢູ່ໃກ້ພວກເຮົາ. ພະເຈົ້າຂອງພວກເຮົາບໍ່ໄດ້ຊົງປະທານກຳລັງທີ່ມີອຳນາດແຫ່ງຄຳໝັ້ນສັນຍາໃໝ່ແກ່ຜູ້ທີ່ທະນົງຕົວ. ພຽງແຕ່ຜູ້ທີ່ຖ່ອມຕົວ ແລະ ຮັບໃຊ້ຄົນອື່ນເທົ່ານັ້ນທີ່ພະເຈົ້າໄດ້ຊົງປະທານພະລັງທີ່ຈະດຶງເອົາຄົນທັງຫຼາຍອ້ອມຮອບພວກເຂົາເຂົ້າມາ ແລະ ນຳພາພວກເຂົາມາສູ່ຄວາມພົ້ນ. ຂໍໃຫ້ພວກເຮົາຈົ່ງຈາລຶກເລື່ອງນີ້ໄວ້ໃນຫົວໃຈຂອງພວກເຮົາອີກຄັ້ງ. ຂໍໃຫ້ເບິ່ງພະຄຳນຳກັນໃນໂລມບົດທີ 11 ຂໍ້ທີ 20. ເບິ່ງໃນບົດທີ 11 ຂໍ້ທີ 20. ຖືກຕ້ອງແລ້ວ, ຍ້ອນວ່າເຂົາບໍ່ເຊື່ອຈຶ່ງຖືກຫັກອອກ. ທີ່ເຈົ້າຢູ່ໄດ້ກໍຍ້ອນຄວາມເຊື່ອຂອງເຈົ້າເທົ່ານັ້ນ. ແຕ່ເຈົ້າຢ່າສູ່ເປັນຫຍັງ? ແຕ່ເຈົ້າຢ່າສູ່ເປັນຜູ້ຈອງຫອງ, ແຕ່ຈົ່ງເປັນຜູ້ຢ້ານຢຳ. ພະເຈົ້າບໍ່ໄດ້ໄວ້ໜ້າຄົນຢິວ, ຜູ້ທີ່ເປັນດັ່ງກິ່ງກ້ານທຳມະຊາດນັ້ນ. ເຈົ້າຄິດວ່າພະອົງຈະໄວ້ໜ້າເຈົ້າຊັ້ນບໍ? ຈົ່ງພິຈາລະນາເບິ່ງວ່າ ພະເຈົ້າສະແດງຄວາມເມດຕາ ແລະ ຄວາມເຄັ່ງຄັດຂອງພະອົງຢ່າງໃດ. ພະອົງເຄັ່ງຄັດຕໍ່ພວກທີ່ຫຼົງຜິດໄປ, ແຕ່ພະອົງເມດຕາເຈົ້າ, ຖ້າເຈົ້າສືບຕໍ່ຕັ້ງຢູ່ໃນພະເມດຕານັ້ນ, ຖ້າບໍ່ດັ່ງນັ້ນ, ເຈົ້າກໍຈະຖືກຫັກອອກຄືກັນ. ຢູ່ໃນທີ່ນີ້, ໃນຂໍ້ທີ 20, ພະເຈົ້າຊົງກ່າວວ່າ, ແຕ່ເຈົ້າຢ່າສູ່ເປັນຜູ້ຈອງຫອງ, ແຕ່ຈົ່ງເປັນຜູ້ຢ້ານຢຳ, ໂດຍພິຈາລະນາຕົວພວກທ່ານເອງຢູ່ເລື້ອຍໆ. ພວກທ່ານຮູ້ບໍ່ວ່າເປັນຫຍັງຄົນບາບຈຶ່ງກົ້ມຫົວລົງ? ພວກເຂົາບໍ່ສາມາດເງີຍຫົວຂຶ້ນໄດ້ ເພາະບໍ່ໄດ້ຢູ່ໃນຖານະທີ່ຈະສາມາດທະນົງຕົວໄດ້. ຖ້າພວກເຮົາເບິ່ງໃນລະຄອນປະຫວັດສາດ ຫຼື ບາງສິ່ງທີ່ຄ້າຍຄືກັນ, ເມື່ອຜູ້ໜຶ່ງໄດ້ຖືກຈັບຍ້ອນເປັນຄົນບາບ, ລາວກໍຈະກົ້ມຫົວລົງຢູ່ສະເໝີ. ລາວບໍ່ສາມາດເງີຍຫົວຂຶ້ນໄດ້. ນີ້ແມ່ນຈິດໃຈຂອງຄົນບາບ. ແຕ່ວ່າຈະເປັນແນວໃດກັບຫົວຂອງລາວ ຖ້າລາວບໍ່ຮູ້ວ່າລາວເປັນຄົນບາບ? ລາວກົ້ມຫົວລົງບໍ? ລາວຈະເງີຍຫົວຕັ້ງຊື່ຂຶ້ນ. ຖ້າພວກເຮົາມີຈິດໃຈທີ່ອວດຕົວ, ມີຈິດໃຈທີ່ທະນົງຕົວ ແລະ ຈິດໃຈເປັນຜູ້ທີ່ມີອຳນາດ, ພວກເຮົາກໍຈະສູນເສຍພະລັງທີ່ຈະດຶງຜູ້ຄົນທີ່ຢູ່ອ້ອມຂ້າງພວກເຮົາເຂົ້າມາຫາ. ພວກເຮົາບໍ່ສາມາດດຶງວິນຍານທີ່ກຳລັງຕາຍໄປຈຳນວນຫຼວງຫຼາຍໃຫ້ເຂົ້າມາສູ່ຊີວິດໄດ້. ເພື່ອທີ່ຈະໃຫ້ອວຍພະພອນແກ່ພວກເຮົາ, ພະເຈົ້າຊົງບອກພວກເຮົາຢູ່ສະເໝີວ່າ, ຢ່າໄດ້ມີຈິດໃຈອວດຕົວ, ແຕ່ຈົ່ງຍິນດີທີ່ຈະຢູ່ໃນທ່າມກາງຄົນຕ່ຳຕ້ອຍ ແລະ ຢືນຢູ່ໃນສະຖານະຕ່ຳຕ້ອຍເພື່ອຮັບໃຊ້ຄົນອື່ນ. ພວກເຮົາຈົ່ງກາຍເປັນດັ່ງເຊັ່ນນັ້ນນຳກັນ. ໃນບັນດາຄຳສັ່ງສອນຂອງພະມານດາ, ມີຄຳສັ່ງສອນໜຶ່ງທີ່ວ່າ, ພະເຈົ້າຊົງສະເດັດມາທີ່ແຜ່ນດິນໂລກນີ້ເພື່ອຮັບໃຊ້. ສະນັ້ນ, ພວກເຮົາບໍ່ຕ້ອງອວດຕົວ, ແຕ່ຈົ່ງຖ່ອມຕົວເພື່ອຮັບໃຊ້ຄົນອື່ນ. ນີ້ແມ່ນວິທີທາງແຫ່ງຄຳໝັ້ນສັນຍາໃໝ່ ທີ່ພວກທ່ານ ແລະ ຂ້າພະເຈົ້າກຳລັງຝຶກຝົນຕົນເອງໂດຍຜ່ານພະຄຳຂອງພະເຈົ້າແມ່ນແຕ່ໃນເວລານີ້. ພວກເຮົາຕ້ອງຝຶກຝົນພວກເຮົາເອງ. ຂໍໃຫ້ພວກເຮົາຈົ່ງຈາລຶກໄວ້ທີ່ຫົວໃຈຂອງພວກເຮົາອີກຄັ້ງວ່າ, ນັ້ນແມ່ນພະປະສົງຂອງພະເຈົ້າທີ່ນຳພາພວກເຮົາໄປສູ່ຄວາມພົ້ນ ແລະ ໄປສູ່ສະຫວັນໂດຍຜ່ານສິ່ງເຫຼົ່ານີ້ທັງໝົດ. ໃນໂລມບົດທີ 11 ພະເຈົ້າໄດ້ຊົງກ່າວວ່າ, ຢ່າສູ່ເປັນຜູ້ຈອງຫອງ, ແຕ່ຈົ່ງເປັນຜູ້ຢ້ານຢຳ. ພວກເຮົາຕ້ອງຢ້ານວ່າພວກເຮົາຈະກາຍເປັນຄົນທີ່ມີຈິດໃຈອວດຕົວ, ແມ່ນບໍ່? ພວກທ່ານ, ນີ້ໄດ້ກ່ຽວພັນກັບການປະກາດແກ່ 7,000 ລ້ານຄົນ. ເພື່ອສຳເລັດວຽກງານແຫ່ງການປະກາດແກ່ 7,000 ລ້ານຄົນ, ພວກເຮົາຕ້ອງຄິດກ່ຽວກັບທາງແຫ່ງຄຳໝັ້ນສັນຍາໃໝ່. ແທ້ຈິງນັ້ນແມ່ນຫຍັງ? ທາງແຫ່ງຄຳໝັ້ນສັນຍາໃໝ່ແມ່ນການເຊື່ອຟັງ ພະບິດາ ແລະ ພະມານດາ ແລະ ຕິດຕາມພະຄຳຂອງພະອົງດ້ວຍຄວາມເຊື່ອ. ຂໍໃຫ້ເບິ່ງນຳກັນໃນມັດທາຍບົດທີ 23 ຂໍ້ທີ 10. ຢ່າໃຫ້ຜູ້ໃດເອີ້ນພວກທ່ານວ່ານາຍ, ເພາະນາຍຜູ້ດຽວຂອງພວກທ່ານຄືພະເມຊີອາ. ຜູ້ເປັນໃຫຍ່ທີ່ສຸດໃນພວກທ່ານ, ຜູ້ນັ້ນຈະຕ້ອງເປັນແນວໃດ? ຜູ້ເປັນໃຫຍ່ທີ່ສຸດໃນພວກທ່ານຕ້ອງເປັນຜູ້ຮັບໃຊ້ພວກທ່ານ. ຖ້າພວກເຮົາຢາກເປັນໃຫຍ່ ແລະ ມີຕຳແໜ່ງສູງໃນສະຫວັນ, ພວກເຮົາຕ້ອງສາມາດຮັບໃຊ້ຄົນອື່ນໃນແຜ່ນດິນໂລກນີ້. ຜູ້ເປັນໃຫຍ່ທີ່ສຸດໃນພວກທ່ານຕ້ອງເປັນຜູ້ຮັບໃຊ້ພວກທ່ານ. ຂໍ້ທີ 12. ຜູ້ໃດທີ່ທຳຕົວເປັນໃຫຍ່, ຜູ້ນັ້ນຈະເປັນແນວໃດ? ຜູ້ທີ່ຍົກຕົວເອງສູງຈະຖືກເຮັດໃຫ້ຕ່ຳຕ້ອຍ. ເພື່ອທີ່ໂຕລາຈະຫຼີກລ່ຽງຈາກສຽງເຍາະເຍີ້ຍວ່າລາຂີ້ຢ້ານ, ມັນໄດ້ສວມໃສ່ໜັງສິງໂຕ. ເຖິງແມ່ນວ່າຈະເບິ່ງຄ້າຍຄືດັ່ງສິງໂຕ, ມັນກໍຢາກໃຫ້ເບິ່ງຄືຍິ່ງໃຫຍ່ກວ່າ ແລະ ໜ້າຢ້ານກວ່າໝາຈິ້ງຈອກ ແລະ ເຮັດໃຫ້ໝາຈິ້ງຈອກສັ່ນດ້ວຍຄວາມຢ້ານຫຼາຍຂຶ້ນ. ມັນຢາກເຮັດໃຫ້ຜູ້ອື່ນກົ້ມຫົວຕ່ຳລົງຕໍ່ອຳນາດຂອງຕົນ. ດັ່ງນັ້ນຈຶ່ງໄດ້ແຜດສຽງອອກມາ. ແທນທີ່ຈະຍົກຕົວເອງສູງຂຶ້ນ, ກັບເຮັດໃຫ້ຕົວເອງໄດ້ຮັບຄວາມອັບອາຍ. ໂຕລາໄດ້ຕົກຢູ່ໃນສະຖານະການທີ່ຫົວບໍ່ອອກ, ເຊິ່ງໄດ້ຮັບຄວາມອັບອາຍຂາຍໜ້າ. ພະເຈົ້າໄດ້ຊົງກ່າວວ່າ, ຄົນທີ່ຍິ່ງໃຫຍ່ທີ່ສຸດໃນພວກເຈົ້າຕ້ອງເປັນຜູ້ທີ່ຮັບໃຊ້. ຂໍ້ທີ 12. ຜູ້ໃດທີ່ທຳໂຕເປັນໃຫຍ່, ຈະເກີດຫຍັງຂຶ້ນກັບຜູ້ນັ້ນ? ຜູ້ນັ້ນຈະຖືກລົດໃຫ້ນ້ອຍ, ແລະ ຜູ້ໃດທີ່ຖ່ອມຕົວລົງຈະເປັນແນວໃດ? ຜູ້ນັ້ນຈະຖືກຍົກຂຶ້ນ. ນີ້ແມ່ນກົດເກນແຫ່ງຄຳໝັ້ນສັນຍາໃໝ່. ພະເຈົ້າໄດ້ຊົງສັ່ງສອນພວກເຮົາວ່າ ເມື່ອໃດຈະຖືກຍົກຂຶ້ນ ແລະ ເມື່ອໃດຈະຖືກເຮັດໃຫ້ຕ່ຳຕ້ອຍ ຢູ່ໃນຄວາມຈິງແຫ່ງຄຳໝັ້ນສັນຍາໃໝ່. ເພາະວ່າຜູ້ທີ່ໃຫ້ຄຳສັ່ງສອນນີ້ແມ່ນພະບິດາຂອງພວກເຮົາ, ພະຜູ້ຊ່ວຍໃຫ້ພົ້ນຂອງພວກເຮົາ, ພະເຈົ້າຂອງພວກເຮົາ. ດັ່ງນັ້ນ, ພວກເຮົາຕ້ອງຍ່າງໄປຕາມທາງແຫ່ງຄວາມເຊື່ອ, ຢ່າຫຼົງຜິດຈາກຄຳສັ່ງສອນນີ້. ແຕ່ໃນໂລກນີ້ແມ່ນກົງກັນຂ້າມ. ໃນໂລກນີ້, ຖ້າພວກທ່ານຢາກຖືກຍົກສູງຂຶ້ນ, ຕ້ອງອວດກ່ຽວກັບຕົວເອງ ແລະ ສະໜັບສະໜູນຕົນເອງ. ສິ່ງເຫຼົ່ານີ້ອາດຈະຈຳເປັນສຳລັບຊີວິດທີ່ເປັນເໝືອນດັ່ງຕະກຽງທີ່ຢູ່ໄດ້ພຽງບຶດດຽວ ແລະ ຕໍ່ມາກໍໝົດລົງ, ແຕ່ບໍ່ເປັນເຊັ່ນນັ້ນສຳລັບພວກເຮົາທີ່ດຳລົງຊີວິດຢູ່ຕະຫຼອດໄປ. ວິທີການດຳເນີນຊີວິດຂອງພວກເຮົາຕ້ອງເປັນແນວໃດ? ຕ້ອງແຕກຕ່າງຈາກພວກເຂົາ. ດັ່ງບັນດາຜູ້ຄົນທີ່ດຳລົງຊີວິດເພື່ອສະຫງ່າລາສີຝ່າຍໂລກນີ້ທີ່ຢູ່ໄດ້ພຽງບຶດດຽວ ແລະ ຕໍ່ມາໄດ້ຫາຍໄປ, ພວກເຂົາຢາກເປັນທີ່ຮູ້ຈັກສຳລັບຄົນອື່ນ ແລະ ຖືກຍົກຍໍຈາກບາງຄົນຍ້ອນຊີວິດຂອງພວກເຂົາສັ້ນ. ເຖິງຢ່າງໃດກໍຕາມ, ເຖິງແມ່ນວ່າພວກເຮົາບໍ່ເຮັດເຊັ່ນນັ້ນ, ກໍມີທູດສະຫວັນທີ່ຈະຍົກຍໍພວກເຮົາ. ເມື່ອພວກເຮົາໄປສະຫວັນ, ພວກເຮົາຈະຖືກຍົກຍໍແບບອັດຕະໂນມັດ ແລະ ມີອຳນາດໃນສະຫວັນ. ພວກເຮົາບໍ່ຈຳເປັນກະທຳດັ່ງກັບວ່າພວກເຮົາມີອຳນາດ ທັງທີ່ພວກເຮົາບໍ່ມີ. ພະເມດຕາ ແລະ ອວຍພະພອນຂອງພະເຈົ້າອອກຈາກຄົນເຫຼົ່ານັ້ນ. ດັ່ງນັ້ນ, ການປະກາດຂອງພວກເຂົາບໍ່ໄດ້ຜົນຫຍັງ. ໝາກໄດ້ເກີດຂຶ້ນເມື່ອພະເຈົ້າຊົງໃຫ້ພະລັງທີ່ຈະດຶງເອົາຄົນທັງຫຼາຍແກ່ພວກເຮົາ. ຂໍໃຫ້ພວກເຮົາຈົ່ງຈື່ວ່າຄວາມອວດຕົວເຮັດໃຫ້ພວກເຮົາສູນເສຍພະລັງ. ດັ່ງນັ້ນ, ພະເຈົ້າໄດ້ຊົງບອກພວກເຮົາແນວໃດ? ຄົນທີ່ຍິ່ງໃຫຍ່ທີ່ສຸດໃນພວກທ່ານຈະເປັນຜູ້ຮັບໃຊ້ຂອງພວກທ່ານ. ຜູ້ໃດກໍຕາມທີ່ຍົກຕົວເອງສູງຈະຖືກເຮັດໃຫ້ຕ່ຳຕ້ອຍ ແລະ ຜູ້ໃດກໍຕາມທີ່ຖ່ອມຕົວຈະຖືກຍົກສູງຂຶ້ນ. ພະອົງຊົງປະທານຄຳສອນອັນລ້ຳຄ່ານີ້ແກ່ພວກເຮົາ. ສະມາຊິກຄອບຄົວທີ່ຮັກແຫ່ງຊີໂອນຂອງພວກເຮົາທັງໝົດ, ຖ້າພວກເຮົາບໍ່ເກີດໝາກຫຼາຍ, ຂໍໃຫ້ຄິດກ່ຽວກັບສາເຫດ ແລະ ພວກທ່ານຈະຄົ້ນພົບວ່າການທີ່ບໍ່ຖ່ອມຕົວຈະເປັນສ່ວນທີ່ໃຫຍ່ໃນສາເຫດນັ້ນ. ຖ້າຫາກວ່າພວກເຮົາເອົາຈິດໃຈທີ່ຖືກຍົກສູງນັ້ນອອກໄປ, ແຕ່ເຮັດທຸກສິ່ງດ້ວຍຄວາມເຊື່ອ, ໂດຍພຽງແຕ່ຄິດກ່ຽວກັບການຊ່ວຍບັນດາດວງວິນຍານເທົ່ານັ້ນ, ແລ້ວພະເຈົ້າກໍຈະຊົງນຳພາຄົນທັງຫຼາຍມາຫຼາຍຂຶ້ນ ແລະ ໃຫ້ພະລັງແກ່ພວກເຮົາ ເພື່ອດຶງພວກເຂົາມາຊີໂອນດ້ວຍອ້ອມແຂນທີ່ແຂງແຮງກວ່າ. ຂໍໃຫ້ສືບຕໍ່ເບິ່ງນຳກັນໃນໂລມບົດທີ 12. ເບິ່ງພະຄຳໃນໂລມບົດທີ 12 ຂໍ້ທີ 16. ຈົ່ງໃຊ້ຊີວິດໃນຄວາມຖືກຕ້ອງປອງດອງກັນ. ຢ່າຄິດຫຍັງ? ຢ່າຄິດອວດໃຫຍ່ໃຝ່ສູງ. ຈົ່ງຮັບຮູ້ຄົນແນວໃດ? ຄົນສາມັນຕ່ຳຕ້ອຍ ແລະ ຢ່າຖືຕົນເປັນຄົນມີປັນຍາ. ຢ່າເຮັດຊົ່ວຕອບແທນການຊົ່ວແກ່ຜູ້ໃດຜູ້ໜຶ່ງ. ຈົ່ງອົດສາເຮັດໃນສິ່ງທີ່ຄົນທັງຫຼາຍເຫັນວ່າດີ. ຈົ່ງເຮັດທຸກສິ່ງເທົ່າທີ່ພວກເຈົ້າເຮັດໄດ້ ເພື່ອຢູ່ຢ່າງສະຫງົບສຸກກັບທຸກໆຄົນ. ເພື່ອນທັງຫຼາຍຂອງເຮົາເອີຍ, ຢ່າແກ້ແຄ້ນເລີຍ, ແຕ່ຈົ່ງໃຫ້ຄວາມໂກດຮ້າຍຂອງພະເຈົ້າດຳເນີນການແທນ. ເພາະມີຂຽນໄວ້ໃນພະຄຳພີວ່າ, ເຮົາຈະເປັນຜູ້ແກ້ແຄ້ນ, ເຮົາຈະເປັນຜູ້ຕອບແທນ, ພະຜູ້ເປັນເຈົ້າກ່າວຈາ. ແລະ ຍັງມີຂຽນໄວ້ໃນພະຄຳພີວ່າ, ຖ້າສັດຕູຂອງເຈົ້າຢາກເຂົ້າ, ຈົ່ງເອົາໃຫ້ລາວກິນ, ຖ້າລາວຢາກນ້ຳ, ຈົ່ງເອົາໃຫ້ລາວດື່ມ. ເພາະການທີ່ເຈົ້າເຮັດຢ່າງນັ້ນ ກໍເຮັດໃຫ້ລາວຖືກເຜົາໄໝ້ດ້ວຍຄວາມອັບອາຍ. ຢ່າໃຫ້ຄວາມຊົ່ວຊະນະເຈົ້າ, ແຕ່ຈົ່ງຊະນະຄວາມຊົ່ວດ້ວຍຄວາມດີ. ນີ້ແມ່ນຍາກສຳລັບພວກເຮົາຄົນທຳມະດາ ທີ່ຈະເອົາພະຄຳເຫຼົ່ານີ້ມາສູ່ການປະຕິບັດ. ເຖິງຢ່າງໃດກໍຕາມ, ດຽວນີ້ພວກເຮົາກຳລັງແລ່ນຕາມທາງແຫ່ງຄວາມເຊື່ອໃນຄຳໝັ້ນສັນຍາໃໝ່, ໂດຍມີເປົ້າໝາຍທີ່ຈະເຂົ້າອານາຈັກສະຫວັນ. ດັ່ງນັ້ນ, ພວກເຮົາຕ້ອງເອົາພະຄຳເຫຼົ່ານີ້ມາສູ່ການປະຕິບັດ. ພະຄຳພີໄດ້ກ່າວວ່າ, ຄວາມເຊື່ອທີ່ບໍ່ມີການປະຕິບັດແມ່ນຄວາມເຊື່ອທີ່ຕາຍແລ້ວ. ພວກເຮົາຕ້ອງນຳມາສູ່ການປະຕິບັດ. ຖ້າພວກເຮົາຮຽນໜຶ່ງສິ່ງ, ຄວນເອົາມາສູ່ການປະຕິບັດ. ຖ້າຮຽນສອງສິ່ງ, ຕ້ອງເອົາສອງສິ່ງນັ້ນເຂົ້າໃນການປະຕິບັດ. ເມື່ອພວກເຮົາເຮັດເຊັ່ນນັ້ນ, 7,000 ລ້ານຄົນທັງໝົດຈະໄດ້ຍິນຂ່າວດີແຫ່ງຄວາມພົ້ນ. ຖ້າເປໂຕບໍ່ໄດ້ເຊື່ອຟັງພະຄຳຂອງພະເຈົ້າ, ລາວຈະສາມາດເອົາແຫລົງໃນນ້ຳທີ່ເລິກ ແລະ ຈັບປາທີ່ລາວຈັບບໍ່ໄດ້ໝົດຄືນບໍ? ຖ້ານາອາມານບໍ່ໄດ້ເຊື່ອຟັງ, ລາວຈະສາມາດຫາຍດີຈາກພະຍາດຂີ້ທູດບໍ? ການປ່ຽນແປງໄດ້ເກີດຂຶ້ນເມື່ອມີການເຊື່ອຟັງພະຄຳຂອງພະເຈົ້າ ແລະ ວຽກງານຂອງພະເຈົ້າແມ່ນສຳເລັດໄດ້ເມື່ອໄດ້ມີຄວາມເຂົ້າໃຈໃນລິດທານຸພາບແຫ່ງພະຄຳຂອງພະເຈົ້າ ແລະ ນຳມາປະຕິບັດ. ເຫດສະນັ້ນ, ມື້ນີ້ຂໍໃຫ້ພວກເຮົາຈົ່ງຈາລຶກໄວ້ທີ່ຫົວໃຈຂອງພວກເຮົາ ສິ່ງທີ່ພະເຈົ້າຊົງກ່າວວ່າ, ຢ່າເອົາຈິດໃຈມັກໃຫຍ່ໃຝ່ສູງ, ແຕ່ຈົ່ງຍິນດີທີ່ຈະຮ່ວມກັບຄົນທີ່ຢູ່ໃນຖານະຕ່ຳຕ້ອຍ. ຂໍໃຫ້ໄປເບິ່ງພະຄຳນຳກັນໃນ 1 ໂຢຮັນ ບົດທີ 1. ເບິ່ງພະຄຳໃນ 1 ໂຢຮັນ ບົດທີ 1 ຂໍ້ທີ 8. ຖ້າພວກເຮົາເວົ້າວ່າພວກເຮົາບໍ່ມີບາບ, ພວກເຮົາກໍຫຼອກລວງຕົວເອງ ແລະ ພວກເຮົາກໍບໍ່ມີຄວາມຈິງໃຈໃນຈິດໃຈ. ແຕ່ຖ້າພວກເຮົາສາລະພາບການບາບຂອງພວກເຮົາຕໍ່ພະເຈົ້າ, ພະອົງຈະຮັກສາຄຳສັນຍາຂອງພະອົງ ແລະ ເຮັດໃນສິ່ງທີ່ຖືກຕ້ອງ ຄືອະໄພການບາບຂອງພວກເຮົາ ແລະ ຊຳຮະພວກເຮົາຈາກການກະທຳຊົ່ວທັງສິ້ນ. ຖ້າພວກເຮົາເວົ້າວ່າພວກເຮົາບໍ່ໄດ້ເຮັດບາບ, ກໍເທົ່າກັບວ່າພວກເຮົາເຮັດໃຫ້ພະເຈົ້າເປັນຜູ້ຕົວະ ແລະ ພະຄຳຂອງພະອົງກໍບໍ່ຢູ່ໃນພວກເຮົາ. ແມ່ນວ່າຖ້າພວກເຮົາດຳລົງຊີວິດຢູ່ແຜ່ນດິນໂລກນີ້ໂດຍປາສະຈາກການບາບ ແລະ ໂດຍທີ່ບໍ່ມີຈຸດດ່າງພ້ອຍ, ຊີວິດທີ່ຜ່ານມາຂອງພວກເຮົາເປັນດັ່ງຫຍັງ? ພະເຈົ້າໄດ້ຊົງເຮັດໃຫ້ພວກເຮົາຮູ້ວ່າ ພວກເຮົາໄດ້ເຮັດບາບໃນສະຫວັນຢ່າງແທ້ຈິງ, ເຊິ່ງພວກເຮົາໄດ້ດຳລົງຊີວິດຢູ່ກ່ອນທີ່ພວກເຮົາເຂົ້າມາໃນແຜ່ນດິນໂລກນີ້. ພວກເຮົາເຂົ້າມາໃນໂລກນີ້ຍ້ອນພວກເຮົາໄດ້ເຮັດບາບ. ພວກເຮົາສວມໃສ່ເນື້ອໜັງຍ້ອນພວກເຮົາມີບາບ. ຖ້າພວກເຮົາຄິດອອກວ່າພວກເຮົາເປັນຄົນບາບໂດຍຜ່ານຄຳໝັ້ນສັນຍາໃໝ່, ຕໍ່ໄປກໍມີສິ່ງໜຶ່ງທີ່ຈະຕ້ອງເຮັດ, ນັ້ນແມ່ນກັບໃຈເຊົາເຮັດບາບ. ຄົນບາບຄົນໜຶ່ງສາມາດກັບໃຈເຊົາເຮັດບາບດ້ວຍຈິດໃຈທີ່ທະນົງຕົວໄດ້ບໍ່? ພວກເຮົາໄດ້ຖືກຂັບໄລ່ມາທີ່ແຜ່ນດິນໂລກນີ້ ຍ້ອນພວກເຮົາໄດ້ຜູກພັນກັບການບາບທີ່ຮ້າຍແຮງ ໂດຍຕໍ່ສູ້ກັບພະເຈົ້າໃນສະຫວັນ. ຖ້າພວກເຮົາພະຍາຍາມວາງລະບຽບຄົນອື່ນ, ສັ່ງພວກເຂົາ ແລະ ມີທ່າທີທີ່ກົດຂີ່ ແລະ ບັງຄັບ, ເມື່ອພະເຈົ້າເບິ່ງລົງມາທີ່ພວກເຮົາຈາກສະຫວັນ, ພວກທ່ານຄິດວ່າພະເຈົ້າຈະກ່າວວ່າ, ໂອ້, ພວກທ່ານກຳລັງກັບໃຈເຊົາເຮັດບາບ, ດີຫຼາຍ, ແລະ ຕົບມືໃຫ້ບໍ? ຖ້າພວກເຮົາເຂົ້າໃຈຢ່າງແທ້ຈິງວ່າພວກເຮົາເປັນຄົນບາບ, ຄົນບາບສາມາດກ້າເຮັດບາງສິ່ງບາງຢ່າງດັ່ງເຊັ່ນນັ້ນໄດ້ຢ່າງໃດ? ຄົນບາບຈະສາມາດກ້າກິນອາຫານເຊັ່ນນັ້ນໄດ້ຢ່າງໃດ? ຄົນບາບຈະສາມາດກ້າມີຊີວິດທີ່ຫຼູຫຼາໄດ້ຢ່າງໃດ? ຄົນບາບຈະສາມາດກ້າໃຊ້ຈ່າຍຢ່າງຟຸມເຟືອຍ ແລະ ມີຄວາມສຸກໄດ້ຢ່າງໃດ? ພວກທ່ານ, ພວກເຮົາບໍ່ຄວນຄິດວ່າພວກເຮົາມີຄວາມເຊື່ອພຽງແຕ່ຍ້ອນພວກເຮົາມາທີ່ຄຣິສຕະຈັກ. ເມື່ອພວກເຮົາເອົາຄຳສັ່ງສອນທັງໝົດທີ່ພວກເຮົາຮຽນມາສູ່ການປະຕິບັດ, ພວກເຮົາສາມາດຝຶກຝົນພວກເຮົາເອງໄດ້. ພວກເຮົາຮຽນກ່ຽວກັບການຖ່ອມຕົວໂດຍຜ່ານບົດເທດສະໜາ ແລະ ຢືນຢັນຄຳສັ່ງສອນໃນພະຄຳພີ. ແຕ່ຈະເປັນແນວໃດ ຖ້າພວກທ່ານມີບາງຄົນທີ່ພວກທ່ານບໍ່ມັກຢູ່ບ້ານຂອງພວກທ່ານ ຫຼື ໃນບ່ອນເຮັດວຽກຂອງພວກທ່ານ? ຫຼື ຈະເປັນແນວໃດ ຖ້າພວກທ່ານພະຍາຍາມໃຫ້ຄວາມກົດດັນ ແກ່ຜູ້ທີ່ອ່ອນແອກວ່າພວກທ່ານ ຫຼື ຜູ້ທີ່ມີຕຳແໜ່ງຕ່ຳກວ່າພວກທ່ານ ຫຼື ຜູ້ທີ່ມີພື້ນຖານທີ່ຕ່ຳຕ້ອຍໃນສັງຄົມ, ຈະເປັນແນວໃດຖ້າພວກທ່ານພະຍາຍາມສະແດງອຳນາດກັບພວກເຂົາດັ່ງຜູ້ທີ່ສູງກວ່າ? ການຕ້ອງການຖືກຮັບໃຊ້ແມ່ນສ່ວນໜຶ່ງໃນສະພາບຂອງຄົນບາບທີ່ມາຈາກຈິດໃຈທີ່ບໍ່ສຳນຶກຜິດ. ພວກທ່ານ, ພວກເຮົາທັງໝົດຢາກປະກາດແກ່ 7,000 ລ້ານຄົນ, ບໍ່ແມ່ນບໍ? ຂ້າພະເຈົ້າຢາກປະກາດ ແລະ ພວກທ່ານທັງໝົດຢາກປະກາດໃຫ້ສຳເລັດ. ຖ້ານັ້ນແມ່ນສິ່ງທີ່ພວກເຮົາຕ້ອງການ, ໜຶ່ງໃນສິ່ງທີ່ພວກເຮົາຄວນເຮັດດຽວນີ້ ແມ່ນຕ້ອງມີພະລັງແຫ່ງພະວິນຍານທີ່ເຂັ້ມແຂງ ທີ່ຈະປະກາດແກ່ 7,000 ລ້ານຄົນ ແລະ ນຳພາພີ່ນ້ອງຊາຍ ແລະ ພີ່ນ້ອງສາວທີ່ເສຍໄປຂອງພວກເຮົາມາຫາພະເຈົ້າ. ພະລັງນັ້ນແມ່ນມາຈາກຄວາມຖ່ອມຕົວ. ນັ້ນບໍ່ໄດ້ມາຈາກການຍົກສູງ ແລະ ການໂອ້ອວດກ່ຽວກັບຕົວເອງ. ໃນເລື່ອງຈາກນິທານອີສົບ, ທາລາພຽງແຕ່ຢູ່ຢ່າງງຽບໆ. ຖ້າມັນບໍ່ເວົ້າສິ່ງໃດ, ພຽງແຕ່ຢືນຢູ່ກາງຖະໜົນໃນໜັງຂອງສິງໂຕ, ສັດທັງໝົດໃນປ່າກໍຈະຢ້ານມັນ ຍ້ອນຄວາມສະຫງ່າຜ່າເຜີຍ ແລະ ກຽດຕິຍົດທີ່ມາຈາກໜັງຂອງສິງໂຕ. ເຖິງຢ່າງໃດກໍຕາມ, ມັນພະຍາຍາມທີ່ຈະແຜດສຽງອອກມາ ເພື່ອຍົກຕົວເອງສູງຫຼາຍຂຶ້ນ ແລະ ມັນກໍຕົກຢູ່ໃນສະພາບທີ່ໜ້າສົງສານ ທີ່ຕົກຕ່ຳທີ່ສຸດ ແລະ ໄດ້ຮັບຄວາມອັບອາຍ. ມື້ນີ້ພວກເຮົາຕ້ອງເຂົ້າໃຈນຳກັນວ່າ ນີ້ແມ່ນວິທີທາງແຫ່ງຄວາມຈິງຂອງຄຳໝັ້ນສັນຍາໃໝ່. ຖ້າພີ່ນ້ອງຊາຍສາວຂອງພວກເຮົາທັງໝົດເຮັດວຽກໃຫ້ກັນແລະກັນ, ເຄົາລົບ ແລະ ຮັບໃຊ້ເຊິ່ງກັນແລະກັນຢູ່ບ້ານ, ແລະ ຖ້າພວກເຮົາພະຍາຍາມຢູ່ໃນຖານະທີ່ຖ່ອມຕົວ, ແລ້ວກໍຈະສາມາດກາຍເປັນກິ່ນຫອມຢູ່ໃນຄອບຄົວ, ຢູ່ໃນຄຣິສຕະຈັກ, ຢູ່ໃນກຸ່ມ ແລະ ຢູ່ໃນເຂດໄດ້. ແລະ ຂ່າວປະເສີດຂອງພວກເຮົາຈະສຳເລັດດ້ວຍກິ່ນຫອມ. ຂໍໃຫ້ພວກເຮົາຈົ່ງຕັກເຕືອນວ່າ ວຽກງານແຫ່ງການປະກາດແກ່ 7,000 ລ້ານຄົນ ແລະ ການຊອກຫາພີ່ນ້ອງຊາຍສາວທັງໝົດແມ່ນສຳເລັດໄດ້ໂດຍຜູ້ທີ່ຖ່ອມຕົວ. ບໍ່ວ່າຜູ້ໃດກໍຕາມທີ່ຍົກຕົວສູງຈະຖືກເຮັດໃຫ້ຕ່ຳຕ້ອຍ. ພະບິດາໄດ້ຊົງໃຫ້ຄຳສັ່ງສອນນີ້ດັ່ງພາກສ່ວນທີ່ສຳຄັນຫຼາຍໃນບົດເທດສະໜາຂອງພະອົງ ເມື່ອພະອົງຊົງຢູ່ໃນແຜ່ນດິນໂລກນີ້. ດ້ວຍການຈາລຶກພະຄຳເຫຼົ່ານີ້ໄວ້ໃນຫົວໃຈຢ່າງເລິກເຊິ່ງອີກຄັ້ງ, ຂໍຈົ່ງຍັບມື້ທີ່ພວກເຮົາຈະເຂົ້າສະຫວັນນຳກັນ. ຂໍຈົ່ງສຳເລັດພາລະກິດແຫ່ງການປະກາດແກ່ 7,000 ລ້ານຄົນ ໂດຍເອົາວິທີທາງແຫ່ງຄຳໝັ້ນສັນຍາໃໝ່ມາສູ່ການປະຕິບັດ. ໃນມື້ນີ້, ຂ້າພະເຈົ້າຂໍຈົບເທດສະໜາໃນເວລານີ້. ຂໍຂອບໃຈ.